ເປັນຈັ່ງໃດ? ຢ້ານຫຍັງ? ຢ້ານເຮັດຫຍັງ? ຢ້ານຜູ້ໃດ? ເອີ ຢ້ານອີ່ໄລ. ໄປຢ້ານເຮັດຫຍັງ? ຢ້ານເຮັດຫຍັງນະ? ໄປ ໄປ ອີ່ພໍ່ພາໄປນອນລຸ່ມໄປ. ບໍ່. ແລ້ວມັນຢ້ານ ມັນເປັນຈັ່ງໃດຢ້ານ? ແລ້ວຢ້ານເອົາພໍ່ຈັບຫຼິ້ນຊູ ບໍ່ໄດ້ຕີແລ້ວອ້າຍ. ອັນເມື່ອກີ້ອີ່ເຕົ້າໃຫ້ຢ້ານນະ. ໃຫ້ຢ້ານ. ໃຫ້ຢ້ານຫຍັງວະ? ຢ້ານພໍ່ໄລ່. ຢ້ານພໍ່ໄລ່. ເອີ ຢ້ານພໍ່ໄລ່ຫັ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ພີ່ນ້ອງເອີຍເນາະ ໂອ້ ຟ້າກໍເຫຼື້ອມຫຍາບໆ ໄດ້ຍິນວ່າ ເຕົ້ານ້ອຍຢ້ານບ່າວໄລ່ ພີ່ນ້ອງເອີຍເນາະ ເປັນຫຍັງ? ໂອ້ ຊິໄດ້ເອົາໄປຢູ່ນຳຍ່າແທ້ ພີ່ນ້ອງເອີຍ ຈັ່ງຊີ້ແຫຼະ ທຸກຄົນບໍ່ເຊື່ອ ພີ່ນ້ອງເອີຍເນາະ. ຢ້ານຫຍັງລູກ? ໄປ ລົງໄປນອນນຳແມ່. ເອີຍ ມາ ໄປຢູ່ນຳພໍ່ນະ ມາ. ບໍ່. ເປັນຈັ່ງໃດ? ຢ້ານຫຍັງ? ຢ້ານເຮັດຫຍັງ? ຢ້ານຜູ້ໃດ? ເອີ ຢ້ານອີ່ໄລ. ໄປຢ້ານເຮັດຫຍັງ? ຢ້ານເຮັດຫຍັງນະ? ໄປ ໄປ ອີ່ພໍ່ພາໄປນອນລຸ່ມໄປ. ບໍ່. ແລ້ວມັນຢ້ານ ມັນເປັນຈັ່ງໃດຢ້ານ? ແລ້ວຢ້ານເອົາພໍ່ຈັບຫຼິ້ນຊູ ບໍ່ໄດ້ຕີແລ້ວອ້າຍ. ຊິຢ້ານຫຍັງເກາະ? ຢ້ານເຮັດຫຍັງ? ພໍ່ຈັບຊື່ໆຕິ? ເອີ ນັ້ນແຫຼະ ເຂົາຫຼິ້ນຈັບຊື່ໆ. ບັດນີ້ຊິໄດ້ແຍກຫ້ອງນອນບໍ່? ຢ່າ ແນວນີ້ ໂຫລະ ຄັນຊັ້ນເນາະ ເຮົາແຍກອັນ ໃຫ້ແມ່ເຖົ້າມີນອນກັບອັນຍົງກັບຈອມເນາະ. ຄືອີ່ເຍືອອ້າຍ ອ້າຍບັກອີ່ຍົງບໍ່ໄດ້ໃຫ້. ພໍ່ຢອກຊື່ໆ ພໍ່ຈັບຊື່ໆ ພໍ່ຢອກຊື່ໆ. ແມ່ນຍັງ ແມ່ນຍັງຄິດເຫັນຍະ ນ້ອງເຂີຍ ແມ່ນຄິດເຫັນ ຍັງຄິດເຫັນຢ້ານຕອນອັນໄຫ້ ອັນຕອນອັນຫຍັງກໍ ຕອນອັນວ່າເລື່ອງໜຶ້ງເຂົ້າຕອນນັ້ນຕິ ພົງສະເລີຍ. ນີ້ຄືຕອນນັ້ນຈວບຕິ. ນັ້ນແຫຼະ ອ້າຍວ່າຊິໄປໄຫ້ໃຫ້ເຂົາຟັງ. ບໍ່ໄຫ້ແລ້ວຕອນນີ້ເນາະ. ມັນບໍ່ໄຫ້. ພໍ່ເປັນຄົນດີແລ້ວ ຕອນນີ້ພໍ່ບໍ່ໄຫ້ຄືເກົ່າແລ້ວແຫຼະ. ຕອນນັ້ນນະ ຕອນນັ້ນ ຕອນນ້ອງອັນຫຍັງເກາະ ວ່າເລື່ອງໜຶ້ງເຂົ້າໄຫ້ສາວລີຫັ້ນນະ. ອັນລາວຢ້ານ ເຂົາຢ້ານແຕ່ຕອນນັ້ນນະ. ເອີ ເມື່ອກີ້ພາກັນເຂົ້າໄປນອນນຳກັນ. ນອນຢູ່ຫັ້ນແຫຼະ ນອນໝົດແຫຼະອ້າຍ. ນອນໄປຈັບຢອກຫຼິ້ນ ແລ້ວ ຢ້ານເລີຍ. ຈັບຫຼິ້ນຢ້ານ ຢ້ານຫຼິ້ນລັກນີ້ມາແລ້ວແຄດມານີ້. ເອີ ແນ່ ນັ້ນນີ້ແຫຼະ ເຮົາບາງຢ່າງເຮົາຕ້ອງໄດ້ຮຽນຮູ້ຫຼາຍຢ່າງ ເຄີຍ ເຂົາເຈົ້າເປັນ ເຂົາເຈົ້າບໍ່ເຊື່ອໃຜງ່າຍໆເດ້ ນອກຈາກຄົນທີ່ເຂົາເຈົ້າໄວ້ໃຈທີ່ສຸດ. ມານະ ໄປນອນນຳແມ່ເຖົ້າມີໄປ. ເຮັດຊະນີ້ ເຮັດຊະໃດ ພໍ່ແມ່ຊິນອນຊະໃດຊະນີ້ນະ. ໄປຫານ້ອງ ຫານ້ອງອຸ້ມຊະໃດ ໃຫ້ອັນ ໃຫ້ເອື້ອຍຍົງມາ ອ້າຍຍົງມາຈູງເອົາເນາະ. ແລ້ວລູກຊິນອນໃສ? ນອນນີ້ເນີ. ນະ ນອນນີ້ບໍ່ຕ້ອງໄຫ້. ນອນນີ້ກໍບໍ່ຕ້ອງໄຫ້. ໄປ ເຂົ້າໄປນອນໄປ. ໄປນອນ ມານອນໄປ. ບັດນີ້ລາວນ້ອງກໍໃຫ້ລູກນອນທາງນອກເບື້ອງໜຶ່ງເດີ. ບໍ່ຢ້ານດອກ ພໍ່ຖາມຊື່ໆ. ພໍ່ບໍ່ໄຫ້ຄືແຕ່ເກົ່າແລ້ວລູກເອີຍ. ລູກຄຳຮູ້ກໍລູກນະ. ເອີ ລູກຄຳຮູ້ລະໄປ ນ້ອງກໍເຂົ້າແມ່. ເອົາ ລູກເຂົ້າແລ້ວ ຕົວເອງບໍ່ເຂົ້າ ລູກກໍຢ້ານ ເຮົາວ່າ. ເອີ. ເອົາ ມື້ນີ້ເຮົານ້ອງ ໂອ້ ນອນນີ້ຈະໄດ້ນອນປິ່ນຫົວຂຶ້ນເທິງໆ ບັດອັນເຮົານອນແທ້ໆກ່ອນເດີ ຈຶ່ງປິ່ນ ເພາະຕອນນີ້ພໍ່ອ້າຍນອນປິ່ນຫົວລຸ່ມ ມັນຊິປິ່ນຢັນກັນເນາະ. ເຮົາລຸກນອນຂ້າງໆເບິ່ງນີ້ ນີ້ ແນ່ ເລີ່ມໃສ່ປະຕູແລ້ວເດ້ ເລີ່ມໃສ່ບານຫຍັງຕ່າງແລ້ວ. ບໍ່ຈັບໂຍກຊັ້ນນະ. ລູກເຢັນບໍ່ ຄັນເຢັນເອົາມາຊັ້ນນະ. ໂຍ ບໍ່ແມ່ນໂຍ ມັນຄືວ່າແຫຼະ ມັນບໍ່ລຶ້ງ ບໍ່ທັນລຶ້ງ. ນອນລູກເອີຍ ນອນບໍ່ຕ້ອງໄຫ້ເດີ. ຢ່າເອົາຜ້າຫົ່ມປົກຫົວລູກ. ເອີ ເຮົາຊັ້ນນັ້ນແຫຼະ. ຄັນຊິແຈະກັນກໍໃຫ້ລູກນອນດີໆກ່ອນເດີ. ມື້ໜຶ່ງກຳລັງຂຶ້ນແລ້ວລູກໄຫ້ວາກວາກ ສ່ຳຕາຍຄັກແຫຼະ. ເດີລູກເຕົ້າ ຄັນມີຫຍັງລະເອີ້ນໃສ່ພໍ່ເດີ. ໂອ້ ປະຕູກໍເລີ່ມຊິນັ້ນລະເນາະ ຕື່ມຈັກໜ້ອຍກໍດີລະ. ມີຫຍັງລະເອີ້ນສະ ອັນອ້າຍເດີ ເຄີຍເດີ. ໂອ້ ແມ່ລະແພດກໍຝັ່ງນີ້ລະເນາະ. ນີ້ ອັນນີ້ລະ ເຮືອນກໍແມ່ຊ່າງເຮັດຄູ່ມື້ຄູ່ມື້ເດ້ພີ່ນ້ອງເອີຍເນາະ. ກຳລັງຕີເສັ້ນຝາລະ. ໂອ້ ຕີເສັ້ນຝາລະງາມເດ້ເນາະ. ໂດຍ ນີ້ນະ ພີ່ນ້ອງເອີຍເນາະ ເພາະວ່າຕານ້ອຍນີ້ຍັງຄຶດຈວບຕອນອັນນັ້ນນະ ຕອນທີ່ເຄີຍໄລ່ຫາຍ ຕອນອັນໃຫ້ສາວລີມາປົງເຂົ້າຫັ້ນນະ ພີ່ນ້ອງເອີຍ. ສະນັ້ນແຫຼະ ນີ້ແຫຼະ ບ່າວນຳຈຶ່ງຢາກໃຫ້ທຸກຄົນໄດ້ເຫັນເນາະ ວ່າກ່ອນທີ່ເຂົາເຈົ້າຈະໄວ້ໃຈ ແລ້ວກະເຊື່ອໃຈຄົນຄົນໜຶ່ງ ມັນບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍເນາະ ມັນຕ້ອງໄດ້ໃຊ້ເວລາ. ບ່າວນຳຢາກໃຫ້ທຸກຄົນໄດ້ເຫັນຈັ່ງຊີ້ແຫຼະ. ຫຼາຍທ່ານໄດ້ເຫັນຄລິບທີ່ມີຫຼາຍຄົນບອກວ່າເນາະ ເດັກນ້ອຍຢ້ານຮອດບ່າວໄລ ແລ້ວກະການໜີເຂົ້າປ່າຄັ້ງທີ່ແລ້ວນີ້ ມີເຫັນທັບຈອກຫັ້ນແດ່ເນາະ ເຫັນທຸກຢ່າງແຫຼະພີ່ນ້ອງເອີຍ. ກໍຄິດເບິ່ງສີ່ທ່ຽວແຫຼະ ສີ່ທ່ຽວ ທຸກຢ່າງເຂົາເຈົ້າເຫັນໝົດ ແລ້ວເຂົາຈະເກີດຄວາມຢ້ານ. ຕອນນີ້ຄວາມຢ້ານມັນຍັງຝັງຢູ່ໃນສະໝອງຂອງເຂົາ. ອັນນັ້ນແຫຼະພີ່ນ້ອງເອີຍ ບ່າວນຳໄດ້ບອກແລ້ວ. ປານນັ້ນກໍຍັງມີຄົນທີ່ວ່າບ່າວນຳຖິ້ມໂທດໃສ່ບ່າວໄລ. ອັນນີ້ແຫຼະ ໃຫ້ເບິ່ງເອົາພີ່ນ້ອງ ຄວາມຢ້ານຂອງເຂົາ ບໍ່ໃຫ້ເຂົາໜີຈະວ່າຈັ່ງໃດ. ສະນັ້ນແຫຼະ ບ່າວນຳຈະແຍກ ແລ້ວກະເອົາລູກສາວເຕົ້າໄປເຂົ້າໂຮງຮຽນພີ່ນ້ອງເອີຍເນາະ. ເບິ່ງຕອນຕໍ່ໄປເອົາ. ໂອ້ ຈຶ່ງໄດ້ ຈອມລູກ ບັດນັ້ນລາວ ອັນລູກ ອັນກັບແມ່ເຖົ້າມີເຕົ້າໄປນອນເຮືອນຫຼັງໜຶ່ງຕ່າງຫາກເນາະ. ເພິ່ນອ້ອມແລ້ວ ລາວກໍຂຶ້ນໄປເນາະ ຄົນລະຫຼັງເລີຍເນາະ. ຄົນລະຫຼັງເລີຍ ອັນນີ້ ພີ່ນ້ອງເອີຍເນາະ ຄືເຕົ້າໄຫ້ ໄຫ້ ໄຫ້ ກູຍັງບໍ່ໄດ້ຫຼັບ ເພິ່ນໄຫ້ ເພິ່ນກໍໄປ ເພິ່ນເອີ້ນເພາະ ເພາະ ໄປຍ່າງໄປ ໄປເຕົ້າ. ອັນເມື່ອກີ້ນະ ອີລູກເອີ້ນໃສ່ພໍ່ນະ. ໂອ້ ພີ່ນ້ອງເນາະ ເຂົາເຈົ້າຜູ້ໃດຮ້ອງເພງມາແຕ່ໃສ? ເອົ້າ ອັນເມື່ອກີ້ອີເຕົ້າໄຫ້ຢ້ານນີ້ ໄຫ້ຢ້ານ ໄຫ້ຢ້ານຫຍັງວະ? ຢ້ານພໍ່ໄລ ຢ້ານພໍ່ໄລ. ຢ້ານພໍ່ໄລຫັ້ນ. ແລ້ວອັນຜູ້ລູກອັນເຂົ້າປ່າທຳອິດ ອັນຜູ້ລູກກໍຂີ້ຢ້ານພໍ່ໄລແນວນີ້ເດ້. ບໍ່ຢ້ານແນວນີ້ ບໍ່ຢ້ານແບບອີເຕົ້ານີ້ຊ້ຳ. ແຕ່ອີເຕົ້ານີ້ຫາ ແຕ່ອີເຕົ້າເມື່ອກີ້ໄຫ້ນີ້ ຢ້ານພໍ່ໄລແທ້. ໂດຍ. ໂຕ ແລ້ວລູກຍັງບໍ່ໃຫ້ນ້ອງມານອນນຳເມື່ອກີ້ນີ້ ມາຂຶ້ນໄປເອງ. ອີເຕົ້ານະ ບໍ່ໄປ ບໍ່ຢາກນອນ. ຂີ່ລົດຫຼິ້ນ ອ້າວ ນອນຊະ ນອນໃນຫ້ອງ ຟື້ນວ່າໄຫ້ ໄຫ້ຢ້ານພໍ່ໄລຊ້ຳເນາະ. ພໍ່ໄລຈັບຫຼິ້ນຊື່ໆ. ພໍ່ໄລຖາມວ່າເຮັດຫຍັງ ແຕ່ຄືວ່າລະມັນຄວາມຢ້ານເດັກນ້ອຍເນາະ. ຢ້ານດອກ ເພິ່ນບໍ່ຮ້າຍດອກ ເພິ່ນເຊົາແລ້ວ ເພິ່ນບໍ່ຮ້າຍຄືແຕ່ອັນຕອນແຕ່ກີ້ແລ້ວລູກເອີຍ. ດຽວນີ້ເພິ່ນດີລະ ເຈົ້ານາຍ ຕອນພວກລູກບໍ່ຢູ່ນະ ຕອນພວກລູກໜີເຂົ້າປ່ານະ ເພາະວ່າເອົາເຈົ້ານາຍມາລົມເພິ່ນລະ ເພິ່ນຈະບໍ່ຮ້າຍລະ ຖືວ່າບໍ່ຢ້ານລະບັດນີ້ ຄັນວ່າຮ້າຍແລ້ວກໍບອກພໍ່ດຳ ແລ້ວກໍບອກສາວລີ ແລ້ວກໍພໍ່ດຳຈະໄດ້ບອກຕຳຫຼວດມາ ເພາະວ່າໄດ້ລົມກັນລະ ລູກບໍ່ຕ້ອງຢ້ານເດີ ບໍ່ຕ້ອງຢ້ານ ເພິ່ນບໍ່ຄືແຕ່ເກົ່າລະເດີ ເພິ່ນບໍ່ຄືຕອນອັນທັບຈອກ ເພິ່ນບໍ່ຄືຕອນຮ້າຍອັນ ໃຫ້ອັນສາວລີແລ້ວລະ ຕອນນີ້ເພິ່ນເປັນຄົນໃໝ່ລະ ເພິ່ນດີລະລູກເດີ ເຊື່ອໝັ້ນ ບໍ່ຕ້ອງຢ້ານ ຢູ່ນຳພໍ່ດຳເດີ ເຊື່ອໝັ້ນພໍ່ດຳ ແລ້ວເພິ່ນກໍເປັນຄົນດີແລ້ວດຽວນີ້ນະ ເພິ່ນບໍ່ຮ້າຍລະ ເພິ່ນຊ່ວຍເຮັດວຽກ ເຫັນບໍ່ ເຮັດວຽກບັງເກັ່ງ ເຮັດວຽກບັງເກັ່ງ ຫຍັງກໍເພິ່ນຕຣຶດ ແມ່ນຫຍັງຕຣຶດ ຜົມອີຈອມ ຜົມຕຣຶດ ແປວ່າຜົມແບງພີ່ນ້ອງ ຜົມນັ້ນທາງກາງນະ ເອົາ ສະຫຼຸບພາກັນນອນເດີ ອີພໍ່ມານອນກ່ອນເດີ ບໍ່ຢ້ານມີຫຍັງລະເອີ້ນໃສ່ພໍ່ເດີ ອີພໍ່ກໍນອນນີ້ເດີ ເບິ່ງຫຼານເບິ່ງລູກເດີ ເຂົາພາກັນມາແລ້ວເນີ ບໍ່ ຊອກມາເຂົ້າໄດ້ເດີລູກ ມື້ອື່ນບໍ່ມີກິນ ມີເຂົ້າສຸກ ນັ້ນລະພີ່ນ້ອງເນາະ ກະຈ່າງແຈ້ງລະຄລິບນີ້ເນາະ ທຸກຄົນ ບ່າວບຸນນຳບໍ່ມີຄຳຕອບຫຍັງລະເດີ ໃຫ້ການເວລາ ໃຫ້ຄວາມເປັນຈິງເປັນການຕອບຄຳຖາມເນາະ ແຕ່ບ່າວບຸນນຳກໍພະຍາຍາມສອນແລ້ວວ່າ ບ່າວໄລບໍ່ເປັນແບບນັ້ນແລ້ວເນາະ ບໍ່ເປັນຄືທີ່ ດັ່ງທີ່ລູກໆຫັ້ນຢ້ານຫັ້ນນະ ດັ່ງທີ່ຕອນເຂົ້າປ່າເນາະ ກໍຖືວ່າຕອນນີ້ເຂົາເຈົ້າເປັນຄົນດີ ແລ້ວກໍພ້ອມເຮັດວຽກກັບພວກເຮົາລະ ປ່ຽນແປງທຸກຢ່າງແລ້ວເດ້ເນາະ ຄວາມຈິງຄືຄວາມຈິງພີ່ນ້ອງເອີຍເນາະ ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.